ສະບາຍດີທ່ານຜູ້ຊົມ, ຕອນນີ້ປາດາດິນຢູ່ທີ່ເສັ້ນທາງ 450 ປີເນາະ, ຕໍ່ຈາກວິດີໂອທີ່ແລ້ວ. ຕອນນີ້ເຮົາມາຢູ່ໄຟແດງບ່ອນນີ້ເນາະ, ບ່ອນນີ້ຈະເປັນໄຟແດງ. ແລ້ວຖ້າເກີດວ່າເຮົາລ້ຽວຊ້າຍເນາະ, ລ້ຽວຊ້າຍກໍຄືຈະເຂົ້າໄປທີ່ນາຄວາຍ ອອກໄປໃສ່ບຶງທາດຫຼວງເນາະ. ເຮົາຊື່ໄປກໍຈະໄປທີ່ດົງໂດກ, ແຕ່ວ່າເຮົາຈະລ້ຽວຂວາ, ເຮົາຈະລ້ຽວຂວາບ່ອນນີ້ຫັ້ນ ມັນເສັ້ນທາງໂຕນີ້ຫັ້ນນະ ມັນຈະໄປສອດໃສ່ຫຼັກ 21 ເນາະ, ແລ້ວກໍໄປແຖວທາງໜ້າເຮົານີ້ນະ ມັນຈະມີທາງແຍກເຂົ້າໄປທີ່ເຂດພັດທະນາກວມລວມໄຊເສດຖານຳເນາະ, ຊຶ່ງເປັນເຂດເສດຖະກິດພິເສດທີ່ໃຫຍ່ ແລ້ວກໍກຳລັງມີການພັດທະນາຢ່າງຄຶກຄື້ນໃນນະຄອນຫຼວງວຽງຈັນເນາະ. ນີ້ທາງໜ້າເຮົານີ້ ອັນນີ້ລົດບັນທຸກຄົນໄທໄດ໋ນີ້, ເຂົາເຈົ້າກໍເອົາເຄື່ອງເອົາອັນນັ້ນອັນນີ້ ໜ້າຈະເອົາມານີ້ແຫຼະເນາະ, ເອົາມາເຂດພັດທະນາໄຊເສດຖານີ້ ເນື່ອງຈາກວ່າມີໂຮງງານກັ່ນນ້ຳມັນບັກໃຫຍ່ໆ ຢູ່ໃນເຂດພັດທະນາກວມລວມໄຊເສດຖານີ້ນະ, ແລ້ວກໍມີໂຮງຈັກໂຮງງານ ມີໂຮງງານຫຼາຍໂຮງງານຢູ່ໃນນີ້ນະ, ຫຼາຍບໍລິສັດຢູ່ໃນນີ້ເນາະ. ແຕ່ວ່າວິດີໂອນີ້ເຮົາຈະບໍ່ໄດ້ເຂົ້າໄປທີ່ເຂດພັດທະນາກວມລວມໄຊເສດຖາເນາະ, ເນື່ອງຈາກວ່າເປັນເຂດທີ່ຢູ່ພື້ນທີ່ບໍລິເວນຈຸດນີ້ ກໍເລີຍວ່າເວົ້າຮອດຫັ້ນນະ. ວິດີໂອນີ້ເຮົາຈະໄປທີ່ຫຼັກ 21 ເນາະ, ເຮົາຈະຕາມເສັ້ນທາງນີ້ໄປ ພາທຸກຄົນມາເບິ່ງເສັ້ນທາງນີ້ເນາະ, ທີ່ວ່າເປັນໜຶ່ງເສັ້ນທາງທີ່ມີຄວາມສຳຄັນເນາະ, ເພາະວ່າໃນອະນາຄົດຫັ້ນນະ ບໍ່ແມ່ນໃນອະນາຄົດແຫຼະ ຕອນນີ້ຫັ້ນແຫຼະເນາະ, ຖ້າຜູ້ໃດຢູ່ແຖວທາງບຶງທາດຫຼວງ ທາງນາຄວາຍ ທາງແຖວບ້ານນ້ອຍຊຽງດາຈັ່ງຊີ້ນະ, ເຮົາຈະອອກໄປທາງເສັ້ນທາງເລກທີ 13 ໃຕ້ ເຂົາເຈົ້າກໍໜ້າຈະມາທາງນີ້ເລີຍເນາະ, ໜ້າຈະລັດອອກມາທາງນີ້ເລີຍຊີ້ນະ. ກໍຖືວ່າເປັນເສັ້ນທາງແບບຕັດຈາກເສັ້ນທາງ 450 ປີ ຊຶ່ງເປັນເສັ້ນທາງຫຼັກ ເສັ້ນທາງໃຫຍ່ ເສັ້ນທາງໜຶ່ງໃນນະຄອນຫຼວງວຽງຈັນເນາະ, ອອກໄປໃສ່ເສັ້ນທາງເລກທີ 13 ໃຕ້ນະ ໂດຍທີ່ບໍ່ຕ້ອງໂຄ້ງອອກໄປທີ່ໄຟແດງດົງໂດກຫັ້ນນະ. ຕົວນີ້ກໍຈະຕັດອອກໄປເລີຍເນາະ. ແລ້ວກໍພາມາເບິ່ງວ່າແຖວນີ້ນະ ທີ່ປາດິນເວົ້າມາໃນວິດີໂອກ່ອນໜ້ານີ້ວ່າ ລັດຖະບານ ຫຼືວ່າທາງນະຄອນຫຼວງວຽງຈັນນະ ເພິ່ນໜ້າຈະຕັ້ງໃຈເນາະ, ຕັ້ງໃຈຢາກໃຫ້ຕົວເມືອງນະຄອນຫຼວງວຽງຈັນນະ ພັດທະນາມາເບື້ອງຟາກນີ້ຫຼາຍໆຫັ້ນນະ. ເພິ່ນກໍເລີຍມີການຕັດເສັ້ນທາງ ມີຫຍັງປະໄວ້. ຈະສັງເກດບໍ່ ແຖວນີ້ບໍ່ໄດ້ມີບ້ານເຮືອນແບບວ່າຢູ່ກັນຄຶກຄື້ນໃດ໋, ແຕ່ວ່າເພິ່ນກໍຕັດເປັນເສັ້ນທາງສີ່ເລນປະໄວ້ເລີຍເນາະ, ມີຫຼາຍເສັ້ນທາງ. ຊຶ່ງວິດີໂອກ່ອນໜ້ານີ້ເຮົາກໍໄປຖ່າຍມາເສັ້ນໜຶ່ງແລ້ວ, ຊຶ່ງກົງ ເອີ້ນວ່າຄູ່ຂະໜານກັບເສັ້ນນີ້ແຫຼະເນາະ, ແຕ່ວ່າມັນຈະໂຄ້ງອອກໄປທາງຂວາມືເຮົາ, ໂຄ້ງອອກໄປໃນອ້ອມຮອບຂອງເຂດພັດທະນາກວມລວມໄຊເສດຖານະ. ຕົວນີ້ກໍຈະເປັນເສັ້ນທາງລົດໄຟລາວຈີນ ທີ່ອອກຈາກສະຖານີນະຄອນຫຼວງວຽງຈັນ, ສະຖານີໂດຍສານນະຄອນຫຼວງວຽງຈັນ, ແລ້ວກໍຈະມາທີ່ສະຖານີຂົນສົ່ງສິນຄ້ານະຄອນຫຼວງວຽງຈັນ, ແລ້ວກໍຈະອອກໄປທີ່ທ່ານາແລ້ງເນາະທຸກຄົນ. ກໍຈະໄປເຊື່ອມກັບເສັ້ນທາງລົດໄຟໄທເນາະ, ໄທລາວບາດນີ້ນະ. ໃນອະນາຄົດກໍຈະເປັນ ມັນຈະເປັນ ເອີ້ນວ່າກໍເປັນໂຄງການດຽວກັນກັບອັນຂອງຈີນ ທີ່ເຂົາຈະເອີ້ນວ່າ One Belt One Road ນະ. ໃນອະນາຄົດກໍຄືເສັ້ນທາງລົດໄຟລາວຈີນນີ້ ມັນກໍຈະໄປເຊື່ອມກັບເສັ້ນທາງລົດໄຟຢູ່ໃນປະເທດໄທ, ແລ້ວກໍຈະໄປເຊື່ອມກັບເສັ້ນທາງລົດໄຟຢູ່ທີ່ມາເລເຊຍ, ແລ້ວກໍຈະໄປເຊື່ອມກັບລົດໄຟທີ່ສິງກະໂປເນາະທຸກຄົນ. ເປົ້າໝາຍຂອງເສັ້ນທາງລົດໄຟນີ້ນະ ເຂົາເຈົ້າກໍຈະໄປຮອດພຸ້ນແຫຼະ ສິງກະໂປພຸ້ນແຫຼະ. ໃນອະນາຄົດເຮົາອາດຈະສາມາດແບບເດີນທາງແບບຈາກລາວ ຈາກຈີນໄປທີ່ສິງກະໂປເລີຍ ດ້ວຍການໃຊ້ລົດໄຟຈັ່ງຊີ້. ແຕ່ວ່າເສັ້ນທາງເສັ້ນນີ້ເພິ່ນບໍ່ໄດ້ປູຄອນກຣີດເນາະ, ເພິ່ນຈະປູເປັນປູຢາງ ແລ້ວກໍຈະມີເປ່ເພແດ່ນະ. ນີ້ ຕາມປ້າຍນີ້ເລີຍ ຖະໜົນເສັ້ນເລກທີ 13 ໃຕ້ເນາະ 7.6 ກິໂລແມັດນະ. ຖ້າເຮົາລ້ຽວຊ້າຍກໍຄືອອກໄປສອດໃສ່ເສັ້ນທາງ 450 ປີຄືເກົ່ານະ. ແລ້ວກໍລ້ຽວຂວາທາງໜ້າເຮົານີ້ກໍຈະເຂົ້າໄປທີ່ເຂດພັດທະນາກວມລວມໄຊເສດຖາ ຊຶ່ງເມື່ອບໍ່ດົນມານີ້ປາຕາດິນກໍໄດ້ໄປຖ່າຍວິດີໂອໃຫ້ເບິ່ງໄປແລ້ວເນາະ, ກໍມີການຄຶກຄື້ນຂຶ້ນມາຫຼາຍເລີຍຈາກແຕ່ເກົ່າຫັ້ນນະ. ເຂດພັດທະນາກວມລວມໄຊເສດຖາຕອນນີ້ຫັ້ນນະ ປາຕາດິນໄດ້ຍິນມາວ່າມີຄົນພະມ້າມາເຮັດວຽກຢູ່ນີ້ກໍຫຼາຍເດ້. ເຂົາເຈົ້າມາຢູ່ໂຮງງານຫັ້ນນະ. ວຽກຢູ່ໃນປະເທດລາວເຮົາກໍຫຼາຍ ດັ່ງທີ່ຫຼາຍຄົນຮູ້ເນາະ, ໂຮງງານອຸດສາຫະກຳ ແສງ ວຽກຢູ່ໃນປະເທດລາວເຮົາກໍຫຼາຍ, ແຕ່ວ່າ ຄົນລາວເຮົາກໍໄປເຮັດວຽກຢູ່ໄທ ໄປເຮັດວຽກຢູ່ເກົາຫຼີຫຼາຍຊ່ວງນີ້ນະ. ບາດຢູ່ລາວເຮົາແຮງງານບໍ່ພໍ ກໍໄດ້ຫາເອົາຈາກແຮງງານປະເທດອື່ນມາເນາະ, ໂດຍສະເພາະແຮງງານຈາກພະມ້ານີ້ກໍມາເຮັດວຽກຢູ່ລາວກໍຫຼາຍເຕີບເດ້, ຢູ່ໄທແຮ່ງຫຼາຍເນາະ. ຢູ່ທີ່ສາມຫຼ່ຽມທອງຄຳກໍ ໂອ້ ຄົນພະມ້ານີ້ຫຼາຍກວ່າຄົນລາວອີກ. ເຮົາຈະໄປເລື້ອຍໆ ຈົນກວ່າຈະໄປອອກໃສ່ເສັ້ນທາງເລກທີ 13 ໃຕ້ເນາະ. ປ້າດາວດິນຍັງບໍ່ເຄີຍມາຖ່າຍວິດີໂອຈັກບາດເທື່ອໃດ ເສັ້ນທາງນີ້ ຖ້າຈື່ບໍ່ຜິດນະ. ມັນເປັນເສັ້ນທາງສີ່ເລນເນາະ ແຕ່ວ່າຍັງບໍ່ທັນໄດ້ປູຄອນກຣີດ ເພິ່ນປູຢາງ ມີໄຟເຍືອງທາງຢ່າງດີ. ສ່ວນບ້ານເຮືອນປະຊາຊົນກໍຍັງບໍ່ທັນຫຼາຍເທື່ອເນາະ. ຕອນທີ່ເພິ່ນມາຕັດເສັ້ນທາງໃໝ່ໆ ໜ້າຈະແຮ່ງບໍ່ມີເລີຍແຫຼະ ຄິດວ່າ. ຕອນນີ້ກໍເລີ່ມມີແດ່ ແຕ່ສ່ວນຫຼາຍກໍໜ້າຈະເປັນແບບ ເປັນໂຮງງານ ເປັນອີ່ຫຍັງຊະຫຼາຍກວ່າ. ອາດຈະຕ້ອງໄດ້ລະມັດລະວັງໜ້ອຍໜຶ່ງເນາະທຸກຄົນ, ກໍມີຂຸມມີອັນນັ້ນຢູ່ເສັ້ນທາງຫັ້ນນະ. ໂອ້ ໂອ້ ອັນນີ້ກໍເປັນທາງເຂົ້າອີກທາງໜຶ່ງຂອງເຂດພັດທະນາກົມລວມໄຊເສດຖາເນາະ. ອໍ ດຽວລອງແວ່ເຂົ້າໄປໜ້ອຍໜຶ່ງເດີ. ເບື້ອງຟາກນີ້ປ້າດາວດິນຍັງບໍ່ເຄີຍເຂົ້າໄປຈັກເທື່ອໃດ ເບື້ອງຟາກນີ້ຫັ້ນນະ ເຄີຍເຂົ້າໄປແຕ່ອີກເບື້ອງໜຶ່ງຫັ້ນເນາະ. ນີ້ມີໂຮງງານ ມີເວດໂຊລາວ ຫຍັງເຕັມໄປໝົດເລີຍນະ. ອໍ ທາງໜ້າເຮົານີ້ເຮົາຈະເຫັນອັນນັ້ນບໍ່? ເປັນໂຮງງານກັ່ນນ້ຳມັນເນາະ, ໂຮງງານກັ່ນນ້ຳມັນຂະໜາດໃຫຍ່ເລີຍຢູ່ໃນນີ້ນະ. ກໍໜ້າຈະນຳເຂົ້ານ້ຳມັນດິບມາຈາກປະເທດອື່ນແຫຼະເນາະ ແລ້ວກໍເອົາມາຜະລິດເປັນນ້ຳມັນທີ່ພ້ອມໃຊ້ເນາະ. ມີໂຮງງານແຖວນີ້ເລີຍນະ. ອໍ ປະມານນີ້ທຸກຄົນ. ເຂົ້າໄປກໍຄືຈະເຂົ້າໄປໃນເຂດອັນນັ້ນແລ້ວເນາະ, ເຂົ້າໄປໃນເຂດພັດທະນາກົມລວມໄຊເສດຖາແລ້ວ. ດຽວບ່າວດິນບໍ່ເຂົ້າໄປແລ້ວ ເພາະວ່າເຄີຍເຂົ້າໄປເມື່ອບໍ່ດົນມານີ້ແລ້ວເນາະ, ຖ່າຍວິດີໂອໄປແລ້ວນະ. ດຽວເຮົາຈະອອກໄປແລ້ວກໍດຽວເຮົາຈະໄປຕາມເສັ້ນທາງທີ່ເຮົາເວົ້າໄວ້ນະ. ນີ້ກໍເປັນໂຮງງານບໍ? ເປັນໂຮງງານ. ປ້າ ທາງໃນເມືອງພຸ້ນແມ່ນຝົນຕົກລະວະ ຄືດຳແທ້. ອໍ ເຂົ້ານາປີຫັ້ນນະ ກຳລັງອອກ. ແຖວນີ້ເຂົາເຈົ້າເຮັດນາຫວ່ານເນາະ, ປ້າດາວດິນຫາກໍຮູ້ໄດ້ວ່າເຂົາເຈົ້າເຮັດນາແບບນີ້ຫັ້ນນະ. ຊຶ່ງໃນຕະຫຼອດໃນຊີວິດຂອງປ້າດາວດິນກໍຮູ້ແຕ່ວ່າການເຮັດນາກໍຄືໄຖເນາະ, ເຮົາໄຖແລ້ວກໍລາດນາ ແລ້ວກໍດຳນາເນາະ, ດຳນາ ເອົາຕົ້ນເຂົ້າຫັ້ນມາດຳ ມາປູກນາຫັ້ນນະ, ດຳນານະ. ແລ້ວກໍມີອີກແບບໜຶ່ງກໍຄືແບບຫວ່ານເນາະ, ກໍຄືກ່ອນທີ່ເຮົາຈະຫວ່ານນີ້ ປ້າດາວດິນເຂົ້າໃຈວ່າແບບເຮົາຕ້ອງຄາດ ຕ້ອງໄຖນາ ຕ້ອງອັນນັ້ນກ່ອນ ແລ້ວກໍບັດນັ້ນຈຶ່ງໄປເຮັດໃຫ້ມັນພຽງ ແລ້ວບັດນັ້ນຈຶ່ງເອົາເຂົ້າຫວ່ານລົງເນາະ. ເອົາເຂົ້າຫວ່ານລົງໃຫ້ມັນອອກຂຶ້ນ ແລ້ວກໍເອົານ້ຳໃສ່ຊີ້ນະ. ແຕ່ວ່າອັນນີ້ປ້າດາວິນເຮົາກໍຮູ້ວ່າເຂົາເຈົ້າເຮັດນາແບບນີ້ນະ ກໍຄືໄຖ ເຂົາເຈົ້າຈະໄຖເນາະ ຫຼັງຈາກໄຖແລ້ວ ແລ້ວເຂົາເຈົ້າຈະຫວ່ານ. ອັນນີ້ກໍປ້າດາວິນກໍ ເຂົາເຈົ້າເວົ້າໃຫ້ຟັງເນາະ ຄົນທີ່ເຂົາເຈົ້າຂັບລົດໄຖ ເຂົາເຈົ້າເວົ້າໃຫ້ຟັງຊີ້ເນາະ. ແລ້ວໄຖເນາະ ໄຖແລ້ວກໍຫວ່ານ ບາດນີ້ນະ ຫວ່ານ ຫຼັງຈາກຫວ່ານແລ້ວ ບາດນີ້ກໍເອົາອັນ ເຂົາເອີ້ນວ່າຫຍັງເກາະ ໃບຟັກຫວາ ເອົາໃບຟັກຫັ້ນມາຟັກເນາະ ຟັກໃຫ້ມັນ ດິນຫັ້ນໝຸ່ນອຸ້ຍປຸ້ຍຫັ້ນນະ. ແລ້ວກໍມັນຈະມີແບບເຮັດໃຫ້ພຽງໄປເລີຍຊີ້ນະ ແລ້ວວັນນັ້ນກໍປະຢູ່ແບບນັ້ນ ພໍຝົນຕົກມາແລ້ວກໍເຂົ້າກໍຊິເກີດອອກມາເນາະ ຕົ້ນເຂົ້າກໍຊິເກີດອອກມາ ແລ້ວບັດນັ້ນເຂົາເຈົ້າຈຶ່ງເອົານ້ຳໃສ່ຫັ້ນນະ. ຊຶ່ງເຂົາເຈົ້າເຮັດແບບນີ້ໄວ້ຕັ້ງແຕ່ຕອນທີ່ຝົນຍັງບໍ່ທັນຕົກເລີຍເດ້ ປ້າດາວິນເຫັນເຂົາເຈົ້າເຮັດນະ ກໍຄືຫວ່ານເຂົ້າປະເລີຍ. ແຕ່ປ້າດາວິນສົງໄສວ່າເປັນໜູ ເປັນແມງໄມ້ ເປັນນົກ ເປັນຫຍັງ ຊິບໍ່ໄປກິນເຂົ້າໝົດກ່ອນທີ່ເຂົ້າຈະເກີດຫວາຊີ້ນະເນາະ. ແລ້ວກໍຫຼັງຈາກທີ່ມັນເກີດມາແລ້ວ ກໍເຂົາເຈົ້າກໍໜ້າຈະສີດຢາເອົາບໍ ທີ່ມັນເປັນຫຍ້າອອກຫຼາຍໆຫັ້ນນະ. ບາງບ່ອນກໍຫຍ້າອອກພ້ອມກັບຕົ້ນເຂົ້າໃດ໋ ໜ້າຈະສີດຢາເອົາບໍ ຫຼືຈັ່ງໃດ. ແລ້ວເຂົາເຈົ້າວ່າເຮັດແບບນີ້ນະ ຕົ້ນທຶນມັນຕ່ຳກວ່າທີ່ເຮົາຈະຕ້ອງໄປໄຖ ແລ້ວກໍໄປດຳນານະ ເພາະການດຳນາກໍຕ້ອງຈ້າງ ຕ້ອງຫຼາຍຂັ້ນຕອນເຊັ່ນດຽວກັນນະເນາະ. ອໍ ຢູ່ນີ້ໂຮງງານອັນນັ້ນນະ ໂຮງງານຜະລິດນ້ຳດື່ມອັນນີ້ ມີລີໂລຢູ່ນີ້. ປ້າດາວິນບໍ່ເຄີຍມາເສັ້ນນີ້ຈັກເທື່ອແທ້ນີ້ ຍັງບໍ່ເຄີຍຖ່າຍວິດີໂອໃຫ້ບັນດາທ່ານໄດ້ເບິ່ງຈັກບາດເທື່ອແທ້ນີ້ ເສັ້ນນີ້. ເສັ້ນທາງກໍໄປມາໄດ້ນະ ໄປມາໄດ້ ກໍຈະມີເປັນຂຸມເປັນອັນນັ້ນແດ່ເນາະ ແຕ່ກໍຍັງໄປມາໄດ້ຢູ່. ດຽວຕອນຊ່ວງແລງໆ ຝົນໜ້າຈະຕົກອີກນະ. ໂອ້ ແຖວນີ້ດິນເປົ່າວ່າງບັກຫຼາຍໆເນາະ. ນັ້ນແຫຼະ ປ້າດາວິນເຫັນເຂົາເຈົ້າປະກາດ ແບບເຂົາເຈົ້າລົງໂຄສະນາຫຍັງຕ່າງໆນານານະ ວ່າດິນຈັດສັນແຖວຫຍັງເກາະ ບ້ານນາໄຮ ນາໄຮນະ. ເຂົ້າໃຈວ່ານາໄຮມັນແຖວໃດເນາະ ຊິໄດ້ແມ່ນແຖວນີ້ນີ້. ນາໄຮກໍຄືອີກເສັ້ນໜຶ່ງເນາະ ເສັ້ນຈາກວິດີໂອທີ່ແລ້ວຫັ້ນເນາະ ຈະເປັນເສັ້ນນັ້ນ ຈະເປັນບ້ານນາໄຮ. ແຖວນີ້ບໍ່ແນ່ໃຈວ່າເອີ້ນວ່າບ້ານຫຍັງ. ແຕ່ເສັ້ນນີ້ຫັ້ນລົດຫຼາຍ ມັນເປັນທາງລັດດັ່ງທີ່ໄດ້ເວົ້າມານະ. ແຖວນີ້ກໍມີບ້ານເຮືອນຄົນຢູ່ເດ້ ບ້ານໂຄກສະອາດ. ອໍ ຈື່ແລ້ວ ບາດນີ້ນະ ບ້ານໂຄກສະອາດ ທາງຂວາມືເຮົານີ້ຈະເປັນໂຮງງານເກືອໂຄກສະອາດ. ອໍ ປ້າດາວິນເຄີຍມາເທື່ອໜຶ່ງ ແຕ່ວ່າມາຮອດແຕ່ໂຄກສະອາດນີ້ ແລ້ວກໍກັບອອກໄປທາງຫຼັກ 21 ເນາະ. ຕອນປະມານຊ່ວງໂຄວິດພຸ້ນແຫຼະ ເຄີຍມາຖ່າຍໂຮງງານເກືອໂຄກສະອາດໃຫ້ທຸກຄົນໄດ້ເບິ່ງກັນໄປຄລິບໜຶ່ງແລ້ວເນາະ. ນີ້ ທາງຂວາມືເຮົາຕອນນີ້ນະ ຈະເປັນໂຮງງານເກືອໂຄກສະອາດເນາະ ກໍຈະມີບໍ່ເກືອຢູ່ນີ້ເລີຍທຸກຄົນນະ. ໜ້າສົນໃຈໄດ໋ເນາະ ຢູ່ໆເຂົາເຈົ້າກໍແບບເຈາະ ຄືເຮົາເຈາະນ້ຳບາດານຊີ້ນະ ແລ້ວກໍດູດຂຶ້ນມາ ແລ້ວກໍຈະເປັນນ້ຳເກືອ ແລ້ວກໍຈະເປັນນາເກືອຢູ່ນີ້ເລີຍເນາະ. ການເຮັດເກືອຢູ່ໃນນີ້ກໍຈະມີ ເທົ່າທີ່ປ້າດາວິນໄປເບິ່ງມາເນາະ ຈະມີຢູ່ສອງແບບເນາະ ກໍຄືແບບໜຶ່ງກໍຄືຕົ້ມ ອີກແບບໜຶ່ງກໍຄືແບບເຮັດເປັນນາເກືອ. ເປັນນາເກືອກໍຄືເຂົາເຈົ້າຊິເຮັດເປັນຄ້າຍໆເປັນທົ່ງນາແຫຼະ ເປັນໄຮ່ນາຈັ່ງຊີ້ນະ. ແລ້ວບາດນັ້ນເຂົາເຈົ້າກໍຊິເອົານ້ຳເກືອທີ່ເຂົາເຈົ້າດູດຂຶ້ນມາຈາກພື້ນດິນຫັ້ນນະ ໄປປ່ອຍໃສ່ກາງນາເນາະ ແລ້ວກໍໄປປ່ອຍໃສ່ກາງນາ ແລ້ວກໍປ່ອຍໃຫ້ແດດນະ ບັດນີ້ແດດໃສ່ນະ ພໍແດດໃສ່ແລ້ວ ບັດນີ້ເກືອມັນຈະເກາະຕົວກັນ ເກາະກຸ່ມກັນເປັນກ້ອນ ເປັນກ້ອນ ເປັນເກັດເກືອຫັ້ນນະ. ແລ້ວບັດນີ້ເຂົາເຈົ້າກໍຊິເອົາອັນນັ້ນໄປຕັກເອົາເນາະ ໄປຕັກເອົາ ແລ້ວກໍໄດ້ເປັນກ້ອນເກືອມາ ແລ້ວບັດນັ້ນກໍເອົາໄປຂາຍໃຫ້ກັບໂຮງງານ. ກໍຈະມີໂຮງງານຢູ່ໃນນີ້ເນາະ ແລ້ວກໍຈະມີຄົນທີ່ເຂົາເຈົ້າແບບຮັບເຮັດເປັນເກືອນະ ເປັນເກືອດິບຫັ້ນນະ ແລ້ວກໍເອົາໄປຂາຍໃຫ້ໂຮງງານ ໂຮງງານກໍຈະຜະລິດອອກມາເປັນເກືອທີ່ສະອາດ ທີ່ໃຫ້ເຮົາກິນໄດ້ຊີ້ນະເນາະ. ແຕ່ວ່າເກືອທີ່ເຂົາເຈົ້າເຮັດຈາກນາຍັງກິນບໍ່ໄດ້ເນາະຊີ້ນະ. ແຕ່ວ່າການເຮັດນາເກືອຄືເວົ້າມາເມື່ອກີ້ນີ້ ກໍຄືຈະຕ້ອງອາໄສດິນຟ້າອາກາດຊ່ວຍເນາະ ກໍຄືຖ້າເກີດວ່າຝົນຕົກໃສ່ກໍຄືແລ້ວເລີຍ ບໍ່ໄດ້ເລີຍເນາະ ໂຕນ້ຳທີ່ເຂົາເຈົ້າປ່ອຍໃສ່ອັນນາເກືອຫັ້ນນະ. ແຕ່ຖ້າເກີດວ່າຟາດແດດແບບນີ້ກໍ ມັນກໍຈະໄດ້ເກືອໄວແດ່ ແລ້ວກໍເກືອກໍຊິບໍ່ເສຍບໍ່ຫຍັງຊີ້ນະ. ແຕ່ຖ້າຝົນຕົກໃສ່ນີ້ ບໍ່ມີແດດຊີ້ ເກືອມັນກໍຊິບໍ່ກ້າມ ບໍ່ຈັບຕົວກັນເປັນກ້ອນຊີ້ນະ. ແລ້ວຖ້ານ້ຳຝົນໄປຖືກໃສ່ຈັ່ງຊີ້ນະ ມັນກໍອາດຈະ ໜ້າຈະເສຍເລີຍ ໜ້າຈະບໍ່ໄດ້ເລີຍບໍ ຫຼືຈັ່ງໃດນີ້ແຫຼະ. ແລ້ວກໍອີກຮູບແບບໜຶ່ງກໍຄືເຂົາຈະເອົາໄປຕົ້ມ ໂຕນີ້ຫັ້ນຈະໄດ້ເກືອໄວ ແລ້ວກໍໄດ້ຫຼາຍ ແລ້ວກໍແບບອັນນັ້ນຫັ້ນນະ. ກໍຄືເຂົາເຈົ້າຊິເອົານ້ຳທີ່ເຂົາເຈົ້າດູດຂຶ້ນມາເປັນນ້ຳເກືອຫັ້ນ ເອົາໄປຕົ້ມເນາະ ເອົາໄປຕົ້ມ. ພໍດັງໄຟໃສ່ແລ້ວ ບັດນີ້ເກືອມັນກໍຊິຈັບກັນເປັນກ້ອນເປັນອັນນັ້ນ ແລ້ວເຂົາເຈົ້າກໍຕັກອອກ ຕັກອອກ ຕັກອອກເລື້ອຍໆ. ນ້ຳທີ່ໄດ້ຈາກການດູດຂຶ້ນມາເປັນນ້ຳເກືອນະ ຈົນນ້ຳຫັ້ນກໍຄືແບບບໍ່ແມ່ນວ່າເຮົາໄດ້ເກືອເທື່ອໜຶ່ງ ແລ້ວກໍເອົານ້ຳຕົວນັ້ນຖິ້ມເລີຍ ບໍ່ແມ່ນໃດ໋. ນ້ຳຫັ້ນກໍຕົ້ມໄປເລື້ອຍໆ ຈົນກວ່ານ້ຳຫັ້ນຈະແຫ້ງເປັນເກືອໝົດຫັ້ນນະ. ນ້ຳມັນແຫ້ງລົງໄປ ເຂົາເຈົ້າກໍເອົານ້ຳເກືອຫັ້ນມາເຕີມໃສ່ ເອົານ້ຳເກືອທີ່ດູດຂຶ້ນມາມາເຕີມໃສ່ ເຕີມໃສ່ ກໍຕົ້ມແບບນັ້ນໄປເລື້ອຍໆເນາະ. ແຕ່ວ່າການຕົ້ມນີ້ມັນຈະໄດ້ໄວ ມັນຈະໄດ້ໄວ ແລ້ວກໍອັນນັ້ນຫັ້ນນະ ເພາະວ່າເຮົາໃຊ້ໄຟເດ້ ແຕ່ວ່າເຂົາເຈົ້າໃຊ້ຟືນເປັນຈຳນວນຫຼວງຫຼາຍເລີຍໃນການອັນນັ້ນຫັ້ນນະ. ແຕ່ໃນການເຮັດເປັນໄຮ່ນາຫັ້ນກໍຄືບໍ່ໄດ້ໃຊ້ຕົ້ນທຶນສູງນະ ເພາະວ່າບໍ່ໄດ້ໃຊ້ຟືນ ບໍ່ໄດ້ໃຊ້ຫຍັງ ແຕ່ວ່າຕ້ອງໃຊ້ດິນຟ້າອາກາດ. ຖ້າຝົນຕົກກໍຄືບໍ່ໄດ້ ດັ່ງທີ່ໄດ້ເວົ້າມານະ. ເອົາໄປເບິ່ງກໍ ເຂົາເຈົ້າຜະລິດເກືອຢູ່ໃນນີ້ກໍຫຼາຍໃດ໋ເນາະ ມ່ວນ ມ່ວນໄປເບິ່ງນີ້ ບໍ່ໄປເບິ່ງນີ້ຂາວເລີຍ ບ້າ ເປັນເກືອນະ. ກໍແຖວໆນີ້ເປັນບໍ່ເກືອເນາະ ກໍໜ້າຈະເວລາເຈາະນ້ຳບາດານ ໜ້າຈະເປັນນ້ຳເຄັມຂຶ້ນມາແຫຼະ ຄິດວ່າແຖວນີ້ນະ. ນີ້ເຮົາກໍມາເລື້ອຍໆ ເລື້ອຍໆ ເລື້ອຍໆ ໃກ້ຊິຮອດຫຼັກ 21 ແລ້ວບໍ. ໂຄກສະອາດ ນີ້ຮອດເສັ້ນທາງເລກທີ 13 ໃຕ້ແລ້ວເດ້ນີ້ນະ. ປາກຊັນດອນນູນນີ້ ທາງໜ້າເຮົານີ້ກໍຮອດແລ້ວ. ລ້ຽວຊ້າຍກໍຄືເຂົ້າໄປສູ່ຕົວເມືອງນະຄອນຫຼວງວຽງຈັນເນາະ. ກໍຊິໄປຊອດໃສ່ເສັ້ນທາງ 450 ປີຄືເກົ່າຫັ້ນແຫຼະເນາະ. ກໍໄປທີ່ວົງວຽນດອນນູນ ແລ້ວກໍໄປທີ່ໄຟແດງດົງໂດກ ແລ້ວກໍໄປຊອດໃສ່ເສັ້ນທາງ 450 ປີ ຈຸດທີ່ເຮົາເລີ່ມຕົ້ນຖ່າຍວິດີໂອ ຄັນເຮົາຊື່ໄປເນາະ. ອັນນີ້ເຮົາໂຄ້ງມາທາງນີ້ ສ່ວນທາງຂວາມືໄປກໍຕາມເສັ້ນທາງເລກທີ 13 ໃຕ້ຫັ້ນແຫຼະ ກໍຄືໄປເລີຍ ປາກຊັນ ທ່າແຂກ ໄປລົງໄປເນາະ. ເອົາ ມັນເປັນໄຟແດງ ໄຟແດງບໍ່ໄດ້ເປີດ ໄຟແດງມັນດັບ ໄຟແດງມັນດັບ. ໂອເຄ ທຸກຄົນ ກໍລຽບຮ້ອຍແລ້ວເນາະ. ຕອນນີ້ເຮົາກໍອອກມາທີ່ຫຼັກ 21 ແລ້ວ. ນີ້ກໍຄືເສັ້ນທາງເລກທີ 13 ໃຕ້ເນາະ. ນີ້ ທັງໝົດນີ້ກໍຄືເສັ້ນທາງ ບໍ່ແນ່ໃຈວ່າຊື່ວ່າຖະໜົນອີ່ຫຍັງ ເສັ້ນທາງແນວໃດເນາະ. ກໍຄືເປັນເສັ້ນທາງຕັດຈາກເສັ້ນທາງ 450 ປີ ອອກມາໃສ່ເສັ້ນທາງເລກທີ 13 ໃຕ້ນັ້ນເອງ. ທຸກຄົນ ກໍປາດາລິນຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ໄວ້ພົບກັນວິດີໂອຕໍ່ໄປ. ສະບາຍດີ.